ຂອງລັດເບິດ. ສະບາຍດີຕ້າ. ລັດຢາກນອນນຳໃຜ ລັດຢາກເອົາຜູ້ໃດ ລັດຢາກຂົ່ມເຫງຜູ້ໃດໄດ້ເບິດ ເປັນຂອງລັດ. ເປັນຂອງລັດ ກາຍເປັນຂອງລັດ ຂອງຫວງກໍເປັນຂອງລັດ ແມ່ນບໍ່ ອາມິໂກ? ຂອງນາຍຊິນກໍເປັນຂອງລັດເນາະ ເພາະລັດກຳນົດ. ສະໄໝກ່ອນນີ້ເພິ່ນຊິແຕ່ງງານນີ້ ເພິ່ນຊິເຮັດງ່າຍບໍ່? ໃຫ້ກິນນ້ຳຮ້ອນນ້ຳຊາ ຜູ້ໃດຂ້າງົວຂ້າຄວາຍ ຂ້າເປັດຂ້າໄກ່ ເພິ່ນຈັບພຸ້ນຕົວະ. ໝູ່ຂອງລຸງນີ້ນະ ນາງກອງແພງ ຊື່ລາວ ຄົນປາກເຊ ເປັນນາຍໝໍນຳກັນ. ບັກບົວສອນເປັນອັນຫົວໜ້າຫ້ອງເອັກຊະເຣ. ເຂົາມັກກັນ ບໍ່ໃຫ້ເຂົາເອົາກັນ ພີ່ນ້ອງສອງຄົນນີ້ນະ. ກອງແພງລາວມາຖາມຂ້າພະເຈົ້າ ເຮັດຈັ່ງໃດອ້າຍ ຂ້ອຍຢາກໄດ້ ຂ້ອຍມັກກັນສອງຄົນນີ້. ອ້າວ ມຶງກໍໂຕນໜີຊະດອກ ມຶງຊິຢູ່ຫາມຶງຫຍັງ ໄປໃສກໍໄປແຫຼະ. ເຂົາກໍພາກັນໂຕນເມືອຢູ່ບ້ານພຸ້ນ ໄດ້ກັນຈົນເກີດລູກເກີດເຕົ້າມາ. ຂ້າພະເຈົ້າລົງໄປລົງມາໃນແພວທອກ ຖືກລູກເຂົາບາດນີ້. ແມ່ຂ້ອຍແລ້ວຊື່ກອງແພງນັ້ນ ພໍ່ຂ້ອຍແລ້ວຊື່ບົວສອນ. ປາກເຊບັ້ງໄຟເດີສຸເຈົ້າ. ເຂົາໂຕນໜີ ບໍ່ໃຫ້ເຂົາເອົາກັນ. ນາງກອງແພງເປັນໝໍທະຫານພາກ 3 ບັກບົວສອນເປັນໝໍທະຫານປະຕິວັດ ເອົາກັນບໍ່ໄດ້. ພັກລັດບໍ່ຍອມ ຂອງນາຍຊິນກໍບໍ່ຍອມໃຫ້ນະນີ້ນະ. ກົດດັນເຂົາເບິດ ບໍ່ໃຫ້ເອົາ ບໍ່ໃຫ້ເອົາກັນ ເພິ່ນກີດກັ້ນ. ບັດດຽວນີ້ຮົ້ວປານຫຍັງ ແຕ່ງງານກໍໃຫຍ່ປານຫຍັງ ດິນຫໍບັກໃຫຍ່ ເຮັດໂຮງບັກໃຫຍ່ ເພິ່ນແຕ່ງງານນະ. ກະເລີກຂະໜາດດຽວນີ້ນະ. ໝໍພອນກໍເອົາສຽງດີໆມາ ເອີຍ ລຳໃສ່ເລີຍ ໝໍພອນກໍໄດ້. ດຽວນີ້ກະເລີກເບິດ ສັກດິນາໂຕໃໝ່ຕອນນີ້ນະ ກາຍເປັນສັກດິນາໂຕໃໝ່. ບາດນີ້ພີ່ນ້ອງກັບໄປຫາຕູ້ຕາແຟ ແມ່ນບໍ່ທ່ານໂຣແບດ? ເຫັນມາກັບຕາຕັ້ງແຕ່ 1975 ຂ້າພະເຈົ້າສັງເກດ ແລະ ຂ້າພະເຈົ້າສັງເກດມາໄດ້ 50 ປີແລ້ວ. ຂ້າພະເຈົ້າບໍ່ຕ້ອງໃຫ້ມີບັນທຶກອີ່ຫຍັງ ບໍ່ຕ້ອງເວົ້າຫຍັງ ຂ້າພະເຈົ້າເຫັນເບິດ. ສ່ອງຊອດເຖິງຕັບເຖິງໄຕ ເຖິງໄສ້ເຖິງພຸງ ເຖິງສະຕິປັນຍາຂອງພວກຄວາຍອັນນີ້. ເຫັນບໍ່ລະ? ຖືກຕ້ອງ. ຄັນໃຜຮູ້ຈັກທີ່ຂ້າພະເຈົ້າເວົ້າ ເວົ້າເປັນໃນໆ ກໍພໍຊິເຂົ້າໃຈແຫຼະເນາະ. ແລ້ວບາດນີ້ ຖາມວ່າອາເມລິກາກັບບັກສີນີ້ຊິເວົ້າກັນຈັ່ງໃດ? ຕອນນີ້ເກົາຫຼີໃຕ້ກໍໂອເຄແລ້ວ ລົງໂຕກັນແລ້ວ ເຊັນກັນແລ້ວ ເປັນໜຶ່ງດຽວກັນໄປແລ້ວ. ເກົາຫຼີໃຕ້, ຍີ່ປຸ່ນ, ຟີລິບປິນກັບອາເມລິການີ້ກັບ ຍີ່ປຸ່ນກັບອາເມລິກາຮ່ວມມືກັນປົກປ້ອງຟີລິບປິນ, ສ້າງຖານທັບໃນເອເຊຍປາຊີຟິກໃຫຍ່ທີ່ສຸດແມ່ນຍີ່ປຸ່ນ. ໃນເອເຊຍແມ່ນໃຜ? ເນໂຕເອເຊຍຄືຍີ່ປຸ່ນ. ຜູ້ໃດຄິດທັນກໍຄິດ, ຜູ້ໃດບໍ່ໄດ້ເຂົ້າກຸ່ມກໍຕາຍ. ຍີ່ປຸ່ນມາແລ້ວ. ຖາມວ່າຈີນຈະເອົາຍັງໄງກັບອາເມລິກາຕອນນີ້? ທຣຳບອກວ່າ ຊີ I love him, I love him ລາວວ່າ ການເມືອງຂອງຕາທຣຳໃດ໋. ລາວເວົ້າເກັ່ງໃດ໋. I love him ຊີ ລາວວ່າ. ນັກເລງໃດ໋ ເຖົ້າທຣຳ. ບາດນີ້ເຖົ້າສີຖອຍ. ຖອຍແນວໃດ? ສອນນັກຮຽນຮ້ອງຊາດແຫ່ງບັນຕາຫົວລຸງອາເມລິກາ. Thank you mommy. ເພິ່ນເອົາຊາມາໃຫ້ເນາະ. ບາດນີ້ສີນີ້ຊິໄປລອດບໍ່? ໃນເມື່ອທຸກປະເທດເຂົາຕົກລົງກັບທຣຳແບບນັ້ນແລ້ວ, ເຂົາເປັນອັນໜຶ່ງດຽວກັນແລ້ວ, ເຂົາຫາທາງອອກ, ເຂົາແລກປ່ຽນຜົນປະໂຫຍດກັນແລ້ວ. ຍີ່ປຸ່ນກັບທຣຳບອກວ່າ ບໍ່ມີໃຜຈະມາຂັດຂວາງເສັ້ນທາງຂົນສົ່ງ. ທ້າວສີໄປຕັ້ງດ່ານ ຊິຂັດຂວາງຍີ່ປຸ່ນ, ຕັ້ງດ່ານລັດໄວ້, ໄປເອົາເກາະເອົາດອນມາລັດໄວ້ວ່າເປັນຂອງໂຕເອງ. ອາເມລິກາເຂົາບອກ ໂນ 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 ຖ້າເຈົ້າເຮັດແບບນີ້ ຂ້ອຍຈັດພາສີເຈົ້າ 100% ພຸ້ນ. ເອົາຄູ່ໃດ ບໍ່ແມ່ນຄູ່ໃດ. ຍີ່ປຸ່ນກັບອາເມລິກາເປັນໜຶ່ງດຽວແລ້ວ, ເກົາຫຼີໃຕ້ກໍເປັນໜຶ່ງດຽວແລ້ວ, ຟີລິບປິນກໍເປັນໜຶ່ງດຽວໄປແລ້ວນະ. ໃນເຂດນັ້ນນະ ໃຜຊິກ້າ ໃຜຊິເກັ່ງ ກໍເອົາແຫຼະ ເຈົ້າເກັ່ງ ເອົາ ລາວເກັ່ງກໍເຮັດໂລດ. ເອົາເຮືອໄປລັດໂລດ, ເອົາເຮືອໄປລັດອາເມລິກາໄວ້ໂລດເດີ ລາວເກັ່ງນັ້ນນະ. ເອົາຍົນຍັກເຈົ້າໄປໄລ່ເຂົາໂລດເດີ ຄັນລາວເກັ່ງນະ. ເລື່ອງແກ້ງຄໍເຊັນເຕີ ເຂົາກໍປາບໃຫ້ເບິ່ງແລ້ວເດ້ ໃນຂະເໝນນະ. ແລະຕໍ່ໄປແມ່ນລາວໃດ໋ ອັນນີ້ເນັກເດ້ ອັນນີ້ເລື່ອງຈິງໃດ໋ນີ້ນະ. ເຂົາເຊັນສັດຕະຍາບັນກັນແລ້ວຢູ່ຫວຽດນາມນີ້ເດີ. ຖ້າເຈົ້າບໍ່ປາບ ເຂົາມາປາບເອງໄດ້ ເຂົາເຂົ້າມາລາວໄດ້ໂລດ. ໂມເດນດຽວກັບເກົາຫຼີໃຕ້ມາຂະເໝນນັ້ນແຫຼະ. ອ່ອນບໍ ຍອມບໍ? ນີ້ແຫຼະ. ລຸງໂພພັດແຮ່ງໄດ້ວຽກເຂົ້າ. ເວົ້າເຖິງນາຍໄຊສົມພອນ ພົມວິຫານ ຄວາມຈິງແມ່ນລູກ ໂອ້ຍ ອ່ານນຳກໍບໍ່ທັນລຸງ ຢ່າຟ້າວລຶບແມ້. ຄວາມລັບມັນລຶບ. ດັ່ງນັ້ນພີ່ນ້ອງ ໃນເມື່ອວ່າຈີນເຫັນເປັນແບບນີ້ແລ້ວ ໂລກນີ້ຍອມຮ່ວມໄມ້ຮ່ວມມືກັບອາເມລິກາແລ້ວ ຈີນຊິໄປທາງໃດ? ໄປເຮັດບຣິກເຂົາກໍບໍ່ເອົານຳແລ້ວ. ອິນເດຍກໍຖອຍປູດແລ້ວດຽວນີ້ນະ. ລູກມະຫາສຸລົດແມ່ນ. ຂອບໃຈ. ໄຊສົມພອນເປັນລູກມະຫາສຸລົດ. ແລ້ວພີ່ນ້ອງ ບັກອອກບານ ອາເມລິກາ ຢູໂຣບບອກຢຸດຊື້ນ້ຳມັນ ຊື້ແກັສຈາກຣັດເຊຍ ເພາະມັນມີອາເມລິກາບອກວ່ານ້ຳມັນແກັສທີ່ຈະໃຫ້ເອົາໄປຈາກໂຄຣເອເຊຍໄດ້ ເພື່ອຍຸຕິສົງຄາມ. ອອກບານຊິຕາຍແລ້ວນີ້ດີ້ນ. ບັກຈີນ ອາເມລິກາບອກຍຸຕິຊື້ນ້ຳມັນຈາກຣັດເຊຍນີ້ ສະໜັບສະໜູນສົງຄາມນີ້ ຈັ່ງຊິຄ້າຂາຍກັບເຈົ້າ. ອ້າຍເຈົ້າຈີນນີ້ກະອຶກອັກອຶກອັກ. ຂ້າພະເຈົ້າຄິດວ່າສີຕົກລົງ ຖອຍລະ ສີຖອຍລະ ຖອຍ ເຊົາເລື່ອງຊິມາຕໍ່ຕ້ານນີ້ນະ. ເລື່ອງເຮັດບລັອກບຣິກຂຶ້ນມາຊິລົ້ມເງິນອາເມລິກາ ເຈົ້າເຊົາ. ຖ້າເຈົ້າຢາກເກີດເສິກກັບຂ້ອຍກໍເກີດໂລດ. ເຈົ້າຊິເຮັດເສິກດຽວນີ້ບໍ? ເຮັດເສິກດຽວນີ້ກໍເຮັດດຽວນີ້. ພ້ອມແລ້ວຈະເຮັດເສິກອາເມລິການີ້ນະ. ພ້ອມແລ້ວຂ້ອຍຊິປຸກຍີ່ປຸ່ນຂຶ້ນມາຊັດກັບເຈົ້ານີ້ນະ. ໄດ໋ ພີ່ນ້ອງເອີຍ. ແລ້ວຍີ່ປຸ່ນເຂົາຢ້ານຈີນບໍ? ເຂົາບໍ່ຢ້ານ. ຖ້າມີອາເມລິກາແລ້ວເຂົາບໍ່ຢ້ານເດ້. ເຫັນບໍ່ລະ? ຍີ່ປຸ່ນເຂົາພ້ອມລົບເດ້. ເອົາໃຫ້ແຕກຫັກກໍໄດ້ເດ້. ດັ່ງນັ້ນບຣິກໄປບໍ່ລອດ. ລູລາ ລູລາກໍເຈລະຈາທາງລັບແລ້ວ ລູລາກໍໄດ້. ອິນເດຍກໍເຈລະຈາທາງລັບແລ້ວ ຖອຍ. ທຳມາແຮງໄໝເນຍ? ສຽງອ່ອຍໄໝເນຍ? ສຽງໂປຣຈີນໄປໃສເບິດແລ້ວ? 100% ສີລອດ, ແຕ່ຍີ່ປຸ່ນຈະມີໂອກາດໂດນປະມານ ປະລະມານູຄັ້ງທີສາມບໍ? ສີສະໄໝທຸກມື້ນີ້ບໍ່ຄື 100 ປີຜ່ານມາ, ສີຂຶ້ນຫຼັງເສືອ, ຖ້າສີເຮັດຕໍ່ໄປກໍດີ, ຖ້າສີໄປສີກໍຈະຈົບ. ປະຊາຊົນຈີນເຂົາຊິມາທາງອາເມລິກາພີ້ນະ, ເຂົາບໍ່ໄດ້ຢາກເຮັດເສິກຕາຍກັບອາເມລິກາໃດ໋. ຕ້ອມ ທອງສີ ແລ້ວເຈົ້າກໍໄປສຶກສາໃໝ່ຕິ. ເຈົ້າຍັງຊິຜູກຕິດຢູ່ກັບແນວນັ້ນຫວາ? ຄວາມຄິດຢາກໃຫ້ສີນີ້ສູ້ກັບອາເມລິກາຫວາ? ຄຽດແຄ້ນອາເມລິກາແຮງແທ້ບໍ່ເຈົ້າກໍໄດ້? ອາເມລິກາເຂົາຄ້າຂາຍ, ເຂົາບໍ່ຢາກເຮັດເສິກກັບເຈົ້າດອກ. ເຈົ້າໄປສ້າງອາວຸດມານັ້ນ ເອົາເງິນໄປໃຫ້ປະຊາຊົນກິນດີກ່ອນ, ເອົາໄປປຸກບ້ານປຸກເຮືອນໃຫ້ປະຊາຊົນດີກ່ອນ. ດຽວນີ້ເຈົ້າຊິເຈັ້ງພໍແຮງແລ້ວ. ຈີນເຈັ້ງແລ້ວດຽວນີ້ນະ. ພໍ່ຂອງນາງໄຊສົມພອນ ພົມວິຫານ ທ້າວໄຊສົມພອນ ພົມວິຫານ ລູກທ່ານມະຫາສຸລຸດ. ແມ່ນ, ຂອບໃຈຫຼາຍລຸງ. ບໍ່ແມ່ນລູກໄກສອນ, ກໍຕັ້ງແຕ່ດົນແຫຼະເນາະ ເວົ້າເນາະ. ດັ່ງນັ້ນ ສີກໍຕ້ອງຫາທາງອອກ. ຖ້າຈະໄປເປັນປໍລະປັກກັບອາເມລິກາຢູ່, ຄົນຈີນກໍຕ້ອງອົດກິນອົດຢາກ, ຕ້ອງທຸກຕ້ອງຍາກ, ຕ້ອງລຳບາກກາກກຳ, ນ້ຳຖ້ວມຫົວ, ອຸທົກກະໄພ, ຄົນຈີນຮ້ອງໄຫ້, ນ້ຳຖ້ວມ, ເຮືອນຊານເພພັງ, ອາຫານການກິນອຶດຢາກໝາກແຄນ, ກໍຕ້ອງຊື້ຈາກອາເມລິກາໝາກສາລີ, ຊື້ອັນເຂົາຮ້ອງແມ່ນຫຍັງ? ອັນເຮົາເຮັດເຕົ້າຫູ້ນະແມ່ນອີ່ຫຍັງເກາະ? ໝາກຖົ່ວເຫຼືອງ, ຊອຍບີນ. ຊື້ຊອຍບີນຈາກອາເມລິກາ, ຊື້ໝາກຖົ່ວເຫຼືອງ, ໝາກຖົ່ວຂຽວ, ຊື້ຈາກອາເມລິກາ. ຮ່ວມໄມ້ຮ່ວມມືກັບອາເມລິກາ, ລົດບົດບາດການເປັນປໍລະປັກກັບອາເມລິກາ, ສີຕ້ອງທຳຕອນນີ້. ເສຍໂອກາດປູຕິນ, ປູຕິນເສຍໂອກາດຊິທຳນິວເຄຍ, ສົງຄາມນິວເຄຍກັບອາເມລິກາ. ທຸຍ! ໃນຕອນນີ້ ຢູເຄຣນຖະຫຼົ່ມເຂື່ອນແຕກ, ຖ້ວມຫົວທະຫານຣັດເຊຍ. ແມ່ນແລ້ວ, ຈີນກໍຖ້ວມຈົນໝົດ. ທຸກຍາກປາກໝອງ, ປະຊາຊົນຮ້ອງໄຫ້, ໝູໝາເປັດໄກ່ນ້ຳຖ້ວມເບິດ. ລຸງໂພ, ຈີນກໍໄດ້ຊິຕາຍ, ຫວຽດນາມກໍເຊັ່ນກັນ. ດັ່ງນັ້ນ ອາເມລິການັ້ນເຈົ້າມັກບໍ່ມັກ ມັນບໍ່ກ່ຽວກັນເລີຍເດ້. ລຸງກໍບໍ່ໄດ້ໝາຍຄວາມວ່າມັກອາເມລິກາ 1000% ບໍ່ແມ່ນ, ແຕ່ຄວາມຈິງກໍຄືຄວາມຈິງ, ຄວາມຈິງຄືຄວາມຈິງ. ເຮົາຕ້ອງເບິ່ງໃຫ້ມັນເປັນ, ຢູ່ໃຫ້ມັນເປັນ, ຄ້າຂາຍໃຫ້ມັນເປັນ, ເຈລະຈາໃຫ້ມັນເປັນ, ລົງໂຕໃຫ້ໄດ້, ແລ້ວກໍເພື່ອຜົນປະໂຫຍດເຈົ້ານັ້ນແຫຼະ. ເຫັນບໍ່ລະ? ບາດນີ້ສີຈິ້ນຜິງນີ້ຊິໄປຈັ່ງໃດ? ຂ້າພະເຈົ້າວ່າໂອເຄໂລດ. ຖ້າຂັດກໍແປວ່າໄປບໍ່ລອດແລ້ວ, ເພາະຊິລົ້ມເລີຍເດ້. ປົດກັນເກົ້າຄົນນາຍພົນທະຫານ, ທະຫານຊິເຮັດປະຕິວັດໄດ໋ ສີຈິ້ນຜິງນະ. ເປັນຫຍັງເຂົາຈັ່ງເຮັດປະຕິວັດ? ເພາະວ່ານາຍສີຈິ້ນຜິງນີ້ເດີນໝາກຜິດ. ຕັ້ງໃຈເປັນປໍລະປັກກັບອາເມລິກາ, ຈັບມືຣັດເຊຍ, ຈັບມືອິນເດຍ, ຈັບມືລູລາບ, ອັນນະ ຊິລົ້ມອາເມລິກາ. ອາເມລິກາເຂົາກໍຮູ້ຈັກເຈົ້າຊິລົ້ມເຂົາ, ເຈົ້າຊິຢຽບໂດລາ, ຄວາມໂອຫັງເຈົ້າ, ຄວາມປະໝາດເຈົ້າ, ຄວາມເລີນເລີເຈົ້າ, ຊິຂ້າ, ຊິເຕະໝໍ້ເຂົ້າໝໍ້ແກງໂຕເອງ. ທັງໆທີ່ປະໂຫຍດໄດ້ຈາກອາເມລິກາ, ການຮຽນ, ການຝຶກ, ການສອນ, ວິຊາຄວາມຮູ້ໄດ້ມາຈາກອາເມລິກາທັງນັ້ນ. ແລ້ວໄປສືບສອດແນມເຂົາ, ເຂົາກໍຈັບໄດ້ສາລະພາບກັນອີກບາດນີ້. ຈັບໃນອາເມລິກາໄດ້, ຈັບຢູ່ໃນອັນກາລິຟໍເນຍໄດ້, ບັກເຈັກສອງຜົວເມຍນັ້ນ. ເຫັນບໍ່ລະ? ຄວາມເປັນປໍລະປັກອັນນີ້ ອາເມລິກາເຂົາກໍຫຼິ້ນເຈົ້າຄືນຊັ້ນຕົວະ. ໃນເມື່ອເປັນເຊັ່ນນັ້ນ, ສີຕ້ອງຫາທາງອອກ, ຕ້ອງເຈລະຈາໃຫ້ມັນລົງໂຕ. ເບິດເທົ່ານັ້ນ, ຫວຽດນາມຈົບໄປແລ້ວ. ພາສີຂອງອາເມລິກາເອົາມາຂາຍ 0%, ເອົາໄປຂາຍອາເມລິກາ, ອາເມລິກາເກັບ 15%. ນີ້ ຫວຽດນາມເຂົາກໍຍັງຮູ້ຈັກຄ້າຈັກຂາຍ. ລາວເຈົ້າເດຊະ? ຄືວ່າເປັນພີ່ນ້ອງກັນ, ຄືວ່າຮຽນມາຈາກຕຳລາດຽວກັນ, ເປັນຫຍັງບໍ່ປະຕິບັດແບບດຽວກັນລະ? ຄັນມັນເປັນຄືຄອມມິວນິດຫວຽດນາມນະ, ລຸງສຸນທະລາບໍ່ມັກຄອມມິວນິດ, ແຕ່ອາດຈະບໍ່ໜີມາເດ້. ເພາະໃນຄາວນັ້ນລຸງກໍຮູ້ຈັກກັບຫວຽດນາມຫຼາຍຄົນ, ພວກຊັ້ນນາຍຜູ້ໃຫຍ່ມັນກໍເວົ້າຄືກັບລຸງນີ້ເດ້. ມັນວ່າປະເທດລາວປະຕິບັດຍາກເດ້ ມັນວ່າ. ມັນວ່າ ສຸນທະລາ ຈີເຊ ມັນວ່າ. ບັກຜູ້ໃຫຍ່ຂອງຫວຽດນາມມັນເວົ້າຝຣັ່ງເສດເປັນໃດ໋, ເພາະມັນຮຽນແຕ່ສະໄໝກ່ອນພຸ້ນ. ມັນວ່າ ຈີເຊ ມັນວ່າ Les communistes ປະເທດລາວ ils ne sont pas intelligents ມັນບອກ. ມັນບອກຈັ່ງຊັ້ນໃດ໋, ບອກກັບຂ້າພະເຈົ້າ, ມັນຊິບໃສ່ຫູຂ້າພະເຈົ້າໃດ໋. ມັນບອກກັນ ອົງບໍ່ໂດຍລາວນີ້ ຄອງບິດກໍຊິເຮັດ ມັນບອກ. ຟັງດີໆໃດ໋. ມັນບໍ່ບ້າອຳນາດ, ບ້າອຳນາດມັນວ່າເດ້ ມັນເວົ້າເດ້. ຂ້າພະເຈົ້າກໍເບິ່ງກໍແມ່ນແບບດຽວກັບມັນເບິ່ງ. ໂອ້ຍ ຄັນຊັ້ນກໍຊິໜີຕິ ຊິຢູ່ເຮັດຫຍັງ? ແມ່ນບໍ່ລະ? ດັ່ງນັ້ນພີ່ນ້ອງ ໂລກນີ້ມາແຮງ ກຳລັງປ່ຽນໄປອີກ ແລ້ວອາເມລິກາມາແຮງທີ່ສຸດໃນເອເຊຍ ບໍ່ມີປະເທດໃດຕ້ານໄດ້. ເອົ້າ ເຈົ້າຢາກຕ້ານກໍຕ້ານແທ້ແມ້. ເອົາທະຫານມາຕ້ານແທ້ແມ້.